ໄດ້ເຊົາແລ້ວ ໄດ້ເຊົາແລ້ວ ໄດ້ເຊົາແລ້ວ. ຈັບມື ສະບາຍ ບໍ່ສະບາຍ ຈັບມື ຈັບມື ໂອເຄ. ຜູ້ແຊບຜູ້ສາວກໍບໍ່ມີ ບໍ່ຈັກຊິພາໄປແລ້ວ ຄັນມີກໍ ຄັນມີຜູ້ສາວກໍຊິພາໄປຢູ່ພີ່ນ້ອງເອີຍ. ແຕ່ວ່າເຮົາກໍໜຸ່ມໂສດສອງຄົນນີ້ແຫຼະ ບໍ່ຈັກຊິພາໃຜໄປ. ພໍ່ແມ່ກໍມື້ອື່ນຫັ້ນແຫຼະ ພີ່ນ້ອງເອີຍ ລຸ້ນເບິ່ງ ເພິ່ນຊິສະດວກໄປນຳເຮົາຫຼືບໍ່. ອ່ະ ພຽງເນາະ ເປີດພາບມາບັດນີ້ກະ ໂດນກ່ອນລະ ຖືກປະແປ້ງມາ ປະແປ້ງມາແລ້ວ ກັບມາເກັບເນາະ. ອ່ະ ພຽງເນາະ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ ພີ່ນ້ອງເນາະ ເປີດຄລິບໃຫ້ມື້ນີ້. ເອົ້າ ສະບາຍດີເດີ. ໂອ້ ໃສ່ແວ່ນຕາ ໄປ ມື້ສຸດທ້າຍ ມື້ສຸດທ້າຍພີ່ນ້ອງເນາະ ກະຊິຖ່າຍທຳບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ. ໄປ ມື້ສຸດທ້າຍຢູ່ລາວເດີ. ແຕ່ວ່າອັນນີ້ເຮົາບໍ່ໄດ້ໄປທາງຫຼວງເດ້ນີ້ ເຮົາໄປທາງແຍກ ທາງໄປບ້ານນ້ອງສາລີ ນ້ອງຮານ ນ້ອງເດີມ ໄປທາງນີ້ເບິດ. ໂດຍ ມາເບິ່ງ ບໍ່ແມ່ນເສັ້ນທາງຫຼວງ. ອັນນັ້ນ ດຽວຈະບອກເລີຍເວລາຂ້ອຍເປີດແວ່ນ. ອັນນັ້ນບໍ່ຮອດເດີ ລົງ ບໍ່ຮອດເດີ. ອີກຢ່າງໜຶ່ງ ມັນຊິປຽກ ປະແປ້ງໄດ້ຢູ່ ປະແປ້ງໄດ້ຢູ່. ຕ້ອງມີປ້ຳ ມີປ້ຳ ລົງ. ໄດ້ເຊົາແລ້ວ ໄດ້ເຊົາແລ້ວ ໄດ້ເຊົາແລ້ວ. ໂດນແຕ່ເຊົ້າເລີຍພີ່ນ້ອງ. ຂອບໃຈຫຼາຍໆເດີ. ຂອບໃຈເດີ. ໂອ້ ເພງໄດ້ລະ. ໄປ ຄົນເລີຍ ມາເບິ່ງເສັ້ນທາງຊອຍນ້ອຍ ເຂົ້າບ້ານນ້ອຍເນາະ. ບາດເຈັບ. ລັອກກ່ອນ ບໍ່ໝັ້ນໃຈ. ໂອ້ ບໍ່ໄຫວແລ້ວ ລາວບໍ່ຮູ້ເດ້ ລາວຢາກຫົດເຂົ້າເລີຍນະ. ເຮັດ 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 ເຮັດ. ລ້າງລົດກ່ອນພີ່ນ້ອງເນາະ ລົດບາດເຈັບເປື້ອນເມື່ອວານ. ຂອບຄຸນຫຼາຍໆເດີ. ເອົາ ໄປ ໄປ ຮ້ອນເຕີບຢູ່. ແດດເດ້ທາງນີ້ເດ້ ທາງເຂົ້າບ້ານນ້ອງສາລີ ນ້ອງຮານ ນ້ອງນ້ຳຝົນ ທາງນີ້ແຫຼະ ເດີນທາງມາສອງຄົນຄືເກົ່າ. ມື້ສຸດທ້າຍເນາະ ມື້ສຸດທ້າຍແລ້ວພີ່ນ້ອງ. ມື້ອື່ນກໍໄປຖ່າຍຄລິບຄືເກົ່າ. ພາເບິ່ງບັນຍາກາດສົງການອີກມື້ໜຶ່ງ. ຢ່າ ຊູມເລີຍບໍ່? ຊູມເລີຍ ຊູມເລີຍ. ວ່າ ຕິດແດງແນ່ນອນ. ຖືກຕ້ອງບໍ່ເຈັບ ຮຽບຮ້ອຍເລີຍແຫຼະ. ເດັກນ້ອຍບໍ່ໃສ່ເສື້ອ ເດັກນ້ອຍບໍ່ໄດ້ໃສ່ເສື້ອ ໃສ່ໂສ້ງ ຜູ້ຍິງອີກ. ໂອ້ ໂທ້ໆ ບໍ່ໄດ້ເດັດຂາດ. ໄປ ໄປຕໍ່. ມາ ບ້ານໜອງກັນ ບວກລົດແລ້ວ. ຈຶບ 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 ປະແປ້ງບໍ່ເຈັບແດ່. ອ້າວ ບໍ່ຖືກ ບໍ່ແມ່ນ. ໂອ້ຍ ມັນໝົດລົດເຈົ້າ. ໃຈຫຼາຍໆ ດຽວ ຢ່າ ຂອບໃຈຫຼາຍເດີ. ໂອ້ ຜູ້ສາວ ໂອ້ ຮຽບຮ້ອຍເນາະ FC FC ເດີ. ຈັກຢູ່ບໍ່? ວ່າຫົດນ້ຳບໍ່ໄດ້ ແຕ່ວ່າແປງໄດ້ຢູ່. ມັນມີແປງ ຈັບມື ສະບາຍ ບໍ່ສະບາຍ ຈັບມື ຈັບມື ໂອເຄ ຖ່າຍຄລິບເນາະ ຖ່າຍຄລິບເນາະ ເປັນບຸນ ໂອ້ ເຢັນແທ້ຢູ່ໃນນີ້ ເຢັນ ຖ່າຍຄລິບຢູ່ໃສ? ນີ້ແຫຼະ ໄປແລ້ວກໍຖ່າຍເລີຍ. FC ໂລ ໂດຍ ໃຈຫຼາຍເດີ. ສະບາຍດີເດີ ໃຫ້ບອກໃຫ້ເຂົາລ້າງຢູ່ໃນ ໄດ້ແລ້ວ. ມັນບໍ່ໄດ້ຈ້ອງຢູ່. FC FC ພີ່ນ້ອງເນາະ. ໂອ້ ຕັດພາບມາບັດນີ້. ເຮັດ ເຮັດ. ສະບາຍດີ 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 ປາແປ້ງແດ່ເດີ. ເອງເດີ. ເອົາ ເປົ່າຍັງ ເປົ່າເຈັບບໍ່? ໂດຍ ສະບາຍດີເດີ. ດີມີແຮງເດີ ໄດ້ບໍ່? ບໍ່ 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 ບໍ່ໄດ້ ບໍ່ ບໍ່. ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ໂອ້ ຮູ້ຈັກຄົນເຈັບອີກພີ່ນ້ອງ. FC ບ່າວເຈ. ປະໂທ ອັນນີ້ ເບື່ອເດ້ນ້ອງເອີຍ ກໍມ່ວນຢູ່. ກໍມ່ວນເປັນຫຍັງ. ສະບາຍດີເດີ. ເອົາທາງນັ້ນເລີຍ ທາງນັ້ນເລີຍ. ເພງ ເປັນຫຍັງ? ມາ ບັດນີ້ຫິວເຂົ້າພີ່ນ້ອງເນາະ. ແມ່ນ. ກໍເລີຍອອກຊື້ຂອງກິນມາ ແວະກິນເຂົ້າຂ້າງປ່າເນາະ ຂ້າງທາງນີ້ແຫຼະ. ບໍ່ຮູ້ວ່າຢູ່ແຖວໃດນີ້ ຈັກຢູ່ບ້ານ ບໍ່ໝັ້ນໃຈຄືກັນ. ຂອບເຂດບ້ານໃໝ່ລິດສຳພັນ ແມ່ນບໍ່? ປະມານນັ້ນລະ ແຕ່ທາງທີມງານເຮົາກໍບໍ່ເຄີຍເອີ່ຍຊື່ດອກບ້ານ. ອີຫຍັງນີ້? ສຽບ ສຽບ ເຄື່ອງໃນໄກ່ ເຄື່ອງໃນໄກ່ ແລ້ວກໍມີໝົກປາ ປະມານນີ້ແຫຼະພີ່ນ້ອງ ແລ້ວກໍແຈ່ວ ແຈ່ວໃນຖົງພີ່ນ້ອງ. ອໍ ທ່ຽວແບບສຸດໆໄປເລີຍພີ່ນ້ອງເອີຍ. ມື້ສຸດທ້າຍປີໃໝ່ເນາະ ມື້ສຸດທ້າຍ ມື້ອື່ນກໍຖ້າວ່າງກໍຊິພາຄອບຄົວໄປບັດນີ້. ໂດຍ. ພາທາງແມ່ຢູ່ເຮືອນພຸ້ນລະ ຖ້າລາວວ່າງ ມາຊວນແມ່ບໍ່ເມກນຳ. ໂດຍ ແຕ່ວ່າຄັນເພິ່ນວ່າງ ເພິ່ນບໍ່ໄປທາງອື່ນ ຢ່າວ່າກັນເນາະ. ໂດຍ ມາເດີພີ່ນ້ອງ ກິນເຂົ້າກາງປ່າ ກາງປ່າສວນ ກາງສວນ ມັນ ສວນມັນຕົ້ນ ມັນຕົ້ນ. ຂ້າງໜ້າກໍມີໂຮງສີ ເພິ່ນມາ ນັ້ນເຂົ້າທາງ ຮອດຫຼາຍທາງນີ້ພີ່ນ້ອງ. ມາພີ່ນ້ອງ ກິນເຂົ້ານຳກັນ ເນາະ. ທ່ອງທ່ຽວປີນີ້ຖືວ່າສຸດໆ ກັບບ່າວເມກພີ່ນ້ອງ. ກິນເຂົ້າປ່າ. ທາງບ່າວເມກກັບບ່າວເຈັບກໍບໍ່ມີຈຸດໝາຍປາຍທາງ ບໍ່ມີ ໄປເລີຍ. ຂໍແຕ່ວ່າໃຫ້ນ້ຳມັນລົດມັນຮອດ ເອົາລະ. ໄປໃນລັດສະໝີ 100 ແມັດ ມັນ 100 ກິໂລ ໄດ້ຢູ່. ແມ່ນ 100 ກິໂລໄດ້ຢູ່. ໄປແຂວງບໍ່? ໄປແຂວງສາລະວັນ ລໍລຸ້ນໄປນຳກັນພີ່ນ້ອງເອີຍ. ແຕ່ວ່າຕອນນີ້ເຕີມພະລັງກ່ອນ ຕອນນີ້ກໍເພາະວ່າເຮົາບໍ່ໄດ້ກິນເຂົ້າເຊົ້າ ໂອ້ ແລ້ວ ໂດຍ. ໜຸ່ມໂສດພີ່ນ້ອງ. ຜູ້ແຊບຜູ້ສາວກໍບໍ່ມີ ບໍ່ຈັກຊິພາໄປແລ້ວ ຄັນມີກໍ FC ຄັນມີຜູ້ສາວກໍຊິພາໄປຢູ່ພີ່ນ້ອງເອີຍ. ແຕ່ວ່າເຮົາກໍໜຸ່ມໂສດສອງຄົນນີ້ແຫຼະ ບໍ່ຈັກຊິພາໃຜໄປ. ພໍ່ແມ່ກໍມື້ອື່ນຫັ້ນແຫຼະ ພີ່ນ້ອງເອີຍ ລຸ້ນເບິ່ງ ເພິ່ນຊິສະດວກໄປນຳເຮົາຫຼືບໍ່. ຄືແມ່ບ່າວເຈັບກໍຢາກໄປເສຍຫຍ້າ ມື້ນີ້ບໍ່? ເຮົາຊິຕາມໃຈແມ່ມື້ໜຶ່ງ ພາເພິ່ນໄປ ບໍ່ໄປກໍບໍ່ວ່າກັນ ແມ່ເຮົາບໍ່ມັກທ່ອງທ່ຽວ. ໂອ້ ຍັງອຸ່ນຢູ່ເດ້. ທັກຫາຜູ້ສາວໃຫ້ບ່າວເມກແດ່. ຍັງຫາບໍ່ພໍ້ຢູ່ ຫາບໍ່ພໍ້. ຖ້າມີຜູ້ສາວກໍບໍ່ຮູ້ວ່າມັນເປັນໂມເມັນແບບໃດບາດນີ້ ເອົາໄປແບບນີ້ ມັນຊິມ່ວນຄືເຮົາມ່ວນບໍ່ ຫຼືວ່າເກີນນີ້? ແຕ່ວ່າແມ່ນມານຳກັນ ຜູ້ໃດມີຟອກມີແຟນກໍແມ່ນມາເບິ່ງວ່າຄວາມສຸກມັນຄືກັນ ຫຼືວ່າແຕກຕ່າງກັນ. ເຮົາບໍ່ທັນມີຜູ້ຊາຍຜູ້ສາວ ຖ້າຄືພໍ່ແມ່ພີ່ນ້ອງໄດ້ເຫັນໃນຄລິບກໍ ນ້ອງນູນ້ອງໄມ້ກໍຄືຮູ້ລະ ເປັນແຄ່ອ້າຍນ້ອງ ເກີນນັ້ນມັນກໍບໍ່ໄດ້ ນ້ອງໆເພິ່ນກໍຮູ້ລະ. ຄືເຫັນໃນຄລິບວ່າລົມອັນນີ້ອັນນັ້ນ ທີ່ຈິງກໍບໍ່ໄດ້ລົມດອກພີ່ນ້ອງ. ນ້ອງໆເພິ່ນກໍຄືວ່າ ເຂົາກໍຢາກໃຫ້ເຮົາມີຄວາມສຸກ ເຂົາເວົ້ານຳຫັ້ນແຫຼະໃນຄລິບ ນອກຄລິບມັນກໍບໍ່ມີຫຍັງ. ນ້ອງສາວ ນ້ອງສາວເນາະ ນີ້ ເຂົ້າ ມັນເຂົ້າສຽບໆ ແລ້ວກໍນີ້ ເອົາໄປ ກິນບໍ່ລະ? ຫຶ? ກິນບໍ່? ກິນບໍ່? ເອົາກິນນັ້ນລະ ຄັນບໍ່ກິນຈັ່ງນັ້ນມັນກໍຄືເກົ່າຫັ້ນນະ. ຊື້ມາແລ້ວເນາະ ໝົກປາບໍ່? ໝົກປານິນ. ເອົາມາ ສ່ວນຫຼາຍເຂົາບໍ່ໄດ້ເຮັດເດ້ໝົກປານິນນະ. ເຮົາເຄີຍກິນຄັ້ງແລກນັ້ນ ໝົກປານິນ. ແມ່ນບໍ່? ໝົກປານິນໃສ່ຜັກກະຫຼ່ຳ. ບູດບໍ່? ຕ້ອງເປັນແບບນີ້ ຫຶ? ຕ້ອງເປັນແບບນີ້ ແບບນີ້. ນັ່ງບໍ່ຄ່ອຍສຸພາບປານໃດເດີພີ່ນ້ອງເດີ ແບບທຳມະຊາດນະ ຕາມອັດທະຍາໄສເລີຍ. ມັນເປັນເດີ່ນແປ້ນເນາະ. ມັນມີກ້ອນຫີນຫຍັງກໍພໍໄດ້ນັ່ງເດີ ມັນບໍ່ມີ. ນັ້ນແຫຼະ ປີນີ້ກັບປີກາຍ ຫຶ? ປີນີ້ກັບປີກາຍ ມ່ວນຄົນລະແບບເນາະ. ມ່ວນຄົນລະແບບ. ປີກາຍແບບຂີ່ລົດຈັກເດ້ ໜາວ ໜາວຢ່າງດຽວ ແບບໜາວອີ່ຫຼີຕອນນະ ວ່າໄປຫຼິ້ນປາກຊ່ອງປີກາຍ ຝົນກໍຕົກ ແຮງໜາວຄັກ ແລ້ວຢູ່ນີ້ FC ເຂົາຮູ້ບໍ່ເຮົາຖ່າຍຄລິບນະ? ຢູ່ໄກ ບໍ່ວ່າເຈົ້າຂອງສວນ ຂອງສວນໄຫຼມານ້ອງ ບໍ່ແມ່ນຂອງລາວ ອໍ ມົດແດງ ເຈັບປະ? ມົດແດງໜ້ອຍ ໂຄດເຈັບເລີຍ ນີ້ໆ ມົດນີ້ ມັນຕອດ ບໍ່ຮູ້ ມົດສົມກັນ ມັນເປັນມົດແດງໜ້ອຍໆ ນ້ອຍໆນະ ເອີ້ນວ່າມົດຫຍັງ? ມົດຕາໜ້ອຍ ນີ້ ເບິ່ງນ້ອຍໆ ແຕ່ວ່າເຈັບເດ້ ຮູ້ສຶກຢາກຢ້ານໆແດ່ເດ້ບາດນີ້ ມົດຕາໜ້ອຍພີ່ນ້ອງ ບໍ່ຮູ້ວ່າທາງຝັ່ງໄທເຂົາເອີ້ນວ່າຫຍັງ ມົດຕາໜ້ອຍ ບໍ່ຢາກສຸພາບປານໃດແຫຼະ ການກິນການຢືນກໍໄດ້ ໄປທ່ຽວໂດຍສະເພາະເດ້ພີ່ນ້ອງ ບໍ່ໄດ້ເຮັດຄລິບຊ່ວຍເຫຼືອເດ້ ໄປ ຟັງເບິ່ງວິດສົງການກ່ອນພີ່ນ້ອງເນາະ ເພາະວ່າເພິ່ນກະບໍ່ຢູ່ ຄືນ້ອງໜູກະວ່າເມືອບ້ານ ເມືອດັກຈຶງ ຫາເພິ່ນລົງມາພຸ້ນແຫຼະ ເມືອຫາພໍ່ແມ່ຄອບຄົວ ກໍເລີຍບໍ່ໄດ້ໄປຫາ ເມືອສົມບັດສົມມາພໍ່ແມ່ພຸ້ນນະ ແວ່ໄປຫານ້ອງເດີມຄືເກົ່າ ຄ່ອຍໆຂີ່ມາ ບໍ່ເຫັນໃຜຢູ່ເຮືອນ ເອື້ອຍລາວກໍບໍ່ເຫັນ ທ່ຽວບໍ່? ບໍ່ທ່ຽວ ຈັ່ງວ່າ ເພາະວ່າເຮົາໄປທາງພຸ້ນລະ ທາງບ້ານທົ່ງຫວາຍ ເຮົາກໍເອື້ອຍມານີ້ເລີຍ ແຕ່ວ່າບໍ່ເຫັນ ຄິດວ່າຊິໄດ້ຖ່າຍຄລິບ ເຫັນນ້ອງເດີມເຕັ້ນເຍາະໆໆ ບໍ່ເຫັນຊ້ຳ. ບາງທີເຂົາຫັ້ນຫຼິ້ນບຸນ ນ້ອງເດີມໄປເສຍຫຍ້າເສີຍ ເວົ້າບໍ່ໄດ້ເດ້ນະ ຈັກວ່າບໍ່ເຫັນ ລາວດຸເດ້ ນ້ອງເດີມ. ແຕ່ວ່າສຸຂະພາບລາວບໍ່ດີປານໃດ ບໍ່ຄ່ອຍແຂງແຮງເນາະ ແມ່ນ ຄົນບອບບາງໜ້ອຍໜຶ່ງ ບອບບາງ ແລ້ວກໍ ແຕ່ວ່າລາວດຸຫັ້ນນະ ແມ່ນ ແຕ່ກໍສູ້ແດດສູ້ຝົນ ແມ່ນ ສູ້ໄດ້ ກໍຄືຮູ້ນະ ບໍ່ມີພໍ່ບໍ່ມີແມ່ ຖ້າບໍ່ສູ້ມັນກໍບໍ່ມີຫຍັງກິນນະ ເປັນເສົາຫຼັກໃຫ້ຕົວເອງນະ ແມ່ນ ນ້ອງເດັ່ນຈະຫາເຂົ້າມາແຕ່ວຽງ. ວ່າຊິແວ່ໄປກິນເຂົ້າເຮືອນນ້ອງເດີມນະ ແຕ່ວ່າບໍ່ເຫັນ ນ້ອງເພິ່ນໄປເສຍຫຍ້າ ເຂົາບໍ່ຄ່ອຍໄດ້ຫຼິ້ນນະ ທາງບ້ານນອກເຮົາ ແຕ່ຄົນບໍ່ມີອີ່ຫຼີ ຄົນມີພຸ້ນລະ ແລ້ວກໍຄອບຄົວຍັງຄົບສົມບູນ ໄປຫຼິ້ນ ພໍ່ແມ່ພາໄປຫຼິ້ນ. ສີຂາວເນາະ ຂ້າງຫຼັງ ແມ່ນ ໂອ້ ມາພີ່ນ້ອງ ໝົກປານິນ ແຕ່ວ່າຕອນນີ້ນີ້ຜັກຊູນີ້ ຜັກກະຫຼ່ຳປີ ມາພີ່ນ້ອງ ມາ ກະຫຼ່ຳ. ເປົ້າໝາຍເຮົາທາງໃດ? ແລງໆ ວັດ ໄປຫົດພະບໍ່? ແລງໆເນາະ ໂດຍ ແລງໆພຸ້ນລະ ມັນແດດ ມັນຍັງແດດຢູ່ພີ່ນ້ອງເນາະ ໄປ ລໍຊົງພະກ່ອນ ແລະ 5 ໂມງພຸ້ນ ຄົນຈັ່ງຊິຫຼາຍ. ດຽວວັດທ່າແຕງ ບ້ານໂປ່ງ ພໍລະສອງວັດເນາະ. ໂດຍ. ເຮັດບຸນຊ່ຳພໍດີ ເຮັດພະກໍຊ່ຳພໍດີ ຊ່ວຍເຫຼືອກໍຊ່ຳພໍດີ. ໄປກໍບໍ່ແມ່ນ ກິນເຂົ້າເຮືອນພີ່ນ້ອງໜ້ອຍໜຶ່ງ ເອັຟຊີມາເຕັມ ໃຜກໍຢາກໃຫ້ຖ່າຍຄລິບ ໃຜກໍຢາກໃຫ້ຊ່ວຍເຫຼືອ. ດຽວນີ້ເຂົາຮູ້ຈັກໃນນາມວ່າຖ່າຍຄລິບ ພີ່ນ້ອງ ໄປບ້ານໃດກໍມີພີ່ນ້ອງດຽວນີ້ພີ່ນ້ອງ. ລູກເອີຍ ນີ້ນະ ເຈົ້າເປັນພີ່ນ້ອງກັບຂ້ອຍ ມາເບິ່ງໃຫ້ແດ່ ພີ່ນ້ອງເບິດສ່ວນຫຼາຍດຽວນີ້ ໄປໃສກະ ແຕ່ລູກແຕ່ຫຼານ ແມ່ນ ພີ່ນ້ອງລູກຫຼານ. ອີ່ມລະ ອີ່ມລະ ໂດຍ. ເສຍດາຍເດ້ ບໍ່ມີເດ້ ບໍ່ແມ່ນເຮົາກິນແບບ ຕອນຫິວ ຄິດວ່າກິນເບິດ ຕອນຫິວຊື້ມາຫຼາຍນະ ຊື້ມາສອງຊຸດ ຄິດວ່າສ່ຳໃດກໍບໍ່ເຫຼືອ ຊຸດລະ 30 50 ບາດ. ອິດສາເດ້ ຄົນມີຄູ່ບໍ່? ແຕ່ງກັບແຟນ ອິດສາຄົນມີຄູ່ເດີ. ເຮົາຂີ່ລົດເກັງ ລົດນັ້ນ ມັນຍັງບໍ່ມີຄົນຂີ່ ຂະຍ້ອນຊິໄປຂີ່ລົດໄອ້ຫ້າງ ແຮງແລ້ວ ຊິລົດຈັກຫ້າງບໍ່? ແມງມຸມມາແນມຊ້ຳນະ ຂະໜາດຂີ່ລົດອັນນີ້ກໍຍັງບໍ່ມີໃຜຂີ່ນຳເລີຍ ກະບາບ ບາບ ບາບອີກສອງ ບາບຄົນດຽວ ເອົາ ບໍ່ສອງກັນແລ້ວ ກະບາບລາວ. ກິນກໍຢາກສຽງດັງແດ່ແຫຼະພີ່ນ້ອງ ແກັບກຸບແກັບກຸບແກັບ ຮູ້ສຶກວ່າບໍ່ສຸພາບປານໃດ ຂໍໂທດຂໍອະໄພຫຼາຍໆ ຂໍໂທດຂໍອະໄພຫຼາຍເດີພີ່ນ້ອງເນາະ. ມີຫຍັງນີ້? ໄຂມັນ ນີ້ ລີ້ນ ຮະ ລີ້ນງົວ ລີ້ນ ກິນມັນເບິດເດີ ເສຍດາຍນະ. ແມ່ນບໍ່ປາກ ດຽວຈະນັດໄປຕໍ່ ຖ້າເບິ່ງຊ່ອງບໍ່ຕຽງຕໍ່ພີ່ນ້ອງເອີຍ. ກະຊິຖ່າຍທຳບັນຍາກາດອີກມື້ໜຶ່ງເນາະພີ່ນ້ອງ ເພາະວ່າເປັນມື້ສຸດທ້າຍເນາະ ພໍດີວ່າເປັນມື້ພັກຜ່ອນແດ່ເນາະ. ແມ່ນ ຫຼັງຈາກມື້ນີ້ໄປກໍບໍ່ໄດ້ໄປໃສ ເຮົາກໍໄປວຽກໄປງານ ໄປຊ່ວຍເຫຼືອພີ່ນ້ອງຄົນທຸກຄົນຍາກອີກພີ່ນ້ອງເນາະ. ຍັງດົນ ຍັງອີກຍາວໄກ ໄປລະ ຈັກໜ້ອຍບາງທີເດືອນໜ້າ ບາງທີວິດນ້ອງຫວານໃຈ ບາງທີເຮົາກໍຊິໄປເບິ່ງເຮືອນນ້ອງທະວີ. ບໍ່ທັນໄດ້ເຮັດຫຍັງບໍ່? ຫຶ? ແມ່ນຫຍັງ? ບໍ່ທັນໄດ້ມີໄມ້ມີຕອກບໍ່? ບໍ່ ເຮືອນລາວ ແຕ່ວ່າໄປແປງ ສ້ອມແຊມບໍ່? ສ້ອມແຊມ ໃຫ້ແດງເພິ່ນໄປເບິ່ງ ໂດຍ ເພິ່ນຊິວ່າຈັ່ງໃດ ລາຄາ ແຕ່ວ່າຕອນນີ້ພັກກ່ອນ ນ້ອງທະວີເນາະ. ຄົນທີ່ເຮົາຊື້ລົດຈັກໃຫ້ມື້ນັ້ນ. ບ່າວຕຽງຖ່າຍລົດຈັກເພິ່ນເດ້. ໂອເຄ ຈື່ຢູ່. ເພິ່ນບໍ່ມີພໍ່ມີແມ່ນະ. ຢູ່ກັບໃຜ? ຢູ່ກັບແມ່ລ້ຽງ. ໂອ້ ແລ້ວພໍດີເຮົາກໍຮູ້ຈັກນ້ອງເພິ່ນ ເພິ່ນກໍເມືອຢູ່ນຳປູ່ນຳຍ່າ ບໍ່ໄດ້ຢູ່ກັບແມ່ລ້ຽງລະ. ແມ່ລ້ຽງລາວກໍມີລູກຫຼາຍຄົນ. ໂດຍ. ເຫັນເຮົາມື້ແລກໃຫ້ ນ້ອງເພິ່ນເວົ້າບໍ່ຄ່ອຍເກັ່ງປານໃດ ຈະອະທິບາຍດ້ວຍນ້ຳຕາ. ເວົ້າບໍ່ເປັນເລີຍ ໄຫ້ແລ້ວ ຖ້າຖາມເລື່ອງພໍ່ແມ່ ໄຫ້ໂຄດລຳບາກ. ຄົນທີ່ບໍ່ມີພໍ່ແມ່ເຂົາໜ້າຈະເຂົ້າໃຈຢູ່. ຄືອ້າຍຄົນນີ້ລາວມາຊ່ອຍ ລາວບໍ່ມີພໍ່ບໍ່ມີແມ່ມາແຕ່ນ້ອຍນະ. ລາວບໍ່ຕ້ອງເວົ້າ ບໍ່ເກັ່ງກໍໄດ້ ອ້າຍຮູ້ສຶກ ອ້າຍເຄີຍເຈີແລ້ວ. ເຄີຍຢູ່ນຳພີ່ນ້ອງອີ່ຫຍັງ ເຄີຍຢູ່ເບິດ ເຮົາເຈີອີ່ຫຍັງມາ ເຂົາເຂົ້າໃຈເບິດແລ້ວ ຜູ້ໃຫຍ່ເຂົາ. ອ້າຍຄົນນີ້ລາວບໍ່ມີພໍ່ມີແມ່ມາແຕ່ນ້ອຍນະ. ໂດຍ. ເຂົາເຂົ້າໃຈເລີຍ. ເຂົາເວົ້າວ່າ ອ້າຍເອີຍ ລາວເວົ້າບໍ່ຄ່ອຍເກັ່ງປານໃດ ບໍ່ເປັນຫຍັງ ອ້າຍຮັກນ້ອງທະວີສ່ຳນ້ອງ ສ່ຳລູກ ສ່ຳຫຼານເລີຍ ກັບນ້ອງທະວົງ ສອງຄົນ ເປັນອີ່ຫຍັງກໍໄດ້ ອ້າຍກໍສົງສານ ເຮົາກໍຍັງສົງສານແຕ່ກ່ອນ. ດຽວນີ້ກໍໂອເຄ ວ່າໄດ້ຮູ້ຈັກກັບຜູ້ໃຫຍ່ຫຍັງກໍໄຄແນ່ລະ. ໄປຢູ່ນຳປູ່ນຳຍ່າ ຊິແປງເຮືອນໃຫ້. ໂດຍ. ຜູ້ໃຫຍ່ເພິ່ນບອກ. ອີ່ຕົນແຫຼະພີ່ນ້ອງເອີຍ. ກໍວິວນະບໍ່ຄ່ອຍດີປານໃດ ເພາະຜູ້ໃຫຍ່ເຂົາບໍ່ເຫັນຫຼາຍຄົນຫັ້ນນະ ວິວມັນບໍ່ດີນະ. ໂດຍ. ຖ້າພີ່ນ້ອງຈື່ນີ້ ໄອ້ຕຽງນະກໍໄປຫາຢູ່ ຜັດເຂົ້າ ຕຳເຂົ້ານະ. ຮ້ອນຂະໜາດ. ຮ້ອນ ຮ້ອນອົບເອົາ. ໝົດ. ມີຮົ່ມໄໝ? ໄປ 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 ນີ້ ຢ່າກັດອ້າຍເດີ. ເອົາເລີຍ. ອີ່ມແລ້ວ. ກະເທີນເບິດຊະ ສາມໄມ້ນະ. ບໍ່ໄຫວ. ມາ ມາ ເອີ ຄົນລະສອງໄມ້ ເອົານະ ເສຍດາຍ. ມັນບໍ່ຄືຕອນຫິວເດ້ ຕອນຫິວນີ້ ໂອ້. ຢູທູບເບີນີ້ສ່ວນຫຼາຍກິນສອງຄາບເນາະ ມັນກິນເຂົ້າສອງຄາບ ຕອນສວຍ ກໍຄືຕອນທ່ຽງ ແລ້ວກໍຕອນແລງເບິດ ທຸກວັນ ເປັນແບບນັ້ນຕະຫຼອດ. ເຂົາພໍ່ກໍຖາມຫາຢູ່. ເຂົ້າບໍ່ເຖິງໂມງ. ມີບໍ່ຄົນໂສດຄືເຮົາ ເຂົາເບິ່ງຄລິບ ບໍ່ເຈັບບໍ່ເມກອີ່ຕົ້ນເດ້. ຂ້ອຍກໍຮູ້ສຶກແບບນັ້ນແຫຼະ ເຮົາບໍ່ມີເນາະ. ໂດຍ. ວ້າ ມີຜູ້ສາວຄືເກົ່າພີ່ນ້ອງເອີຍ. ເຮົາບໍ່ມີຫຍັງ ຈັ່ງນັ້ນວ່າໄປມັກ ບັດນີ້ມັກແລ້ວ ເວົ້າເລື່ອງຄ່າດອງກໍຟັງບໍ່ໄດ້ອີກບາດນີ້ ເອີຍ ພີ່ນ້ອງ. ມີເງິນແຕ່ງບໍ່? ຍາກອີກບໍ່? ຍາກອີກ ບໍ່ພາເອົາຊະ ບໍ່ມີເດ້. ຫາເງິນຫາຄຳໃຫ້ມັນຫຼາຍຊະ ຫາເງິນກ່ອນ. ກັນແຫຼະ ຂ້ອຍກໍໄດ້ ບໍ່ໄດ້ວົນປານໃດນະ. ຖາມວ່າມັກບໍ່? ກໍມັກ ແຕ່ວ່າເນື່ອງຈາກເຮົາບໍ່ມີຄວາມພ້ອມທີ່ຈະເອົາແບບ ມາເອົາຄົນມາດູແລ ເຮົາບໍ່ທັນພ້ອມເທື່ອເດ້ ເວົ້າຄວາມຈິງ. ຖາມວ່າມັກ ມັກບໍ່? ມັກ ກໍຊິເອົາມາຄອບຄອງ ໂອ້ ຍາກເລີຍ. ມີລູກມີເຕົ້າແຮງ ເຮົາເຄີຍເຫັນແຫຼະ ຫຼານເຮົາເອົາຜົວ ຫຍັງກໍບໍ່ມີ ຫຍັງກໍບໍ່ມີ ລຳບາກໄປເບິດ ແຮງລູກບໍ່ສະບາຍໄຫ້ບາດນີ້. ບໍ່ມີຫຍັງເດ້. ພາລູກໄປຫາໝໍກໍບໍ່ມີເດ້. ແມ່ນ ໄຫ້ບັດນີ້ ອີ່ຕົນລູກ ນັ້ນແຫຼະນະ. ຄືບໍ່ເຈັບຄືຮູ້ນະ ບໍ່ມີຫຍັງ. ເອົາລະ ເຈັບຫົວ. ມີຜູ້ສາວກໍຈັ່ງນັ້ນວ່າເຈັບຫົວອີກ. ສະບາຍຢູ່ນີ້ແຫຼະ ສະບາຍ ເລາະຫຼິ້ນນະ ເລາະຄືມື້ນີ້ເລາະກ່ອນ. ກຳແພງ. ໂອເຄ ບາດນີ້ເກັບກວາດ ເກັບກວາດເດ້ ດິນເຂົາເດ້ ໄດ້ເດ້. ອະນາໄມເດ້ ກິນກໍຕ້ອງຮູ້ຈັກອະນາໄມ ຮູ້ຈື່ໜ້າຈຳຕາ ແລະ ພວກສອງຄົນມາກິນເຂົ້າຢູ່ນີ້. ກິນນ້ຳກ່ອນພີ່ນ້ອງເອີຍ. ໂຕ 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 ໄປ ລົງ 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 ລົງ. ມົດກໍຢາກກິນນ້ຳບາດນີ້. ມັນຮ້ອນເດ້ ແນວໃດ ດຽວຊິຖອກໄວ້ຈັກໜ້ອຍ. ໂຕ ໂຕ ໄປ ລົງ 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 ໄປ ໄລ່ແບບສຸພາບພີ່ນ້ອງ. ໄປ ໂອເຄ ບາດນີ້ເນາະ ລຽບຮ້ອຍບາດນີ້ພີ່ນ້ອງເອີຍ. ມີແຕ່ວ່າທາງເຮົາກໍຊິອອກເດີນທາງກ່ອນເນາະ. ໂດຍ ກ່ອນຊິອອກເດີນທາງກໍ ເອົາ ຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈທັງສອງໜຸ່ມຕະຫຼອດເສັ້ນທາງພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ວ່າພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລະກະໃຫ້ລ່ຳໆລວຍໆເບິດສູ່ຄູ່ສູ່ຄົນ ເດີນທາງໄປທີ່ໃດກໍຂໍໃຫ້ປອດໄພເບິດສູ່ຄູ່ສູ່ຄົນ ສາທຸ. ເຈີກັນຄລິບໜ້າພີ່ນ້ອງ ໄປ ສະບາຍດີ ສະບາຍດີເດີ ບາຍ ສະຫວັດດີຄ່າ.